ກັນກໍມື້ນີ້ນະ. ມາຢູ່ຫັ້ນແລ້ວ ແລ່ນຫຼົບໄປຫຼົບມາຫັ້ນອີກ. ບໍ່ແມ່ນເຂົາຊິເອົາໃຈຜູ້ດຽວ. ແມ່ນ. ເຊໂນ ເອົາໃຈຫຼາຍຄົນ ໄປຢູ່ເຊໂນກໍພໍແຮງ. ໂດຍ ໂລດມັນກໍເມື່ອຍແລ້ວ ມາປຸບເມືອປັບ ບໍ່ໄຫວ. ເອົາ ກໍມີເວລາແລ້ວກໍເມືອຢ້ຽມຢາມຖາມຂ່າວທາງບ້ານເນາະ ທາງປະຕູ ເດີ ເຂົາຈະຟັງເດີ. ເຈົ້າ ພວກຮູ້ອ້າຍນ້ອງເຮົາບັດນີ້ ພວກເຮົາຈະມາກໍມາ ບັດເຮົາຮູ້ຈັກບ່ອນຢູ່ເດ້. ແມ່ນ ຖືກຕ້ອງ. ເສັ້ນທາງມາແຫຼະ. ແມ່ນ ຄືວ່າຂ້ອຍຊິເອົາເພິ່ນເມືອເນາະ. ໂດຍ ເພິ່ນກໍຮູ້ຈັກແລ້ວເສັ້ນທາງເມືອບ້ານ ເພິ່ນຢາກເມືອກໍເມືອບ້ານ. ແມ່ນ ສົມມຸດວ່າຫັ້ນນະ. ເມືອ ໂອ້ ສັກຄັ້ງໜຶ່ງຊະເນາະ. ກູກໍມີ ນ້ອງກູກໍມີ ຫຼານກູກໍບໍ່ອຶດ. ກູເມືອຫາລູກຫາຫຼານກູກໍແລ້ວແຕ່ ໂອ້ຍ ກູບໍ່ເມືອຫາເຂົາດອກ ກູຊິຕາຍຢູ່ນີ້. ກໍແລ້ວແຕ່ ກໍແລ້ວແຕ່ລາວເນາະ. ແມ່ນ ແມ່ນ ຖືກຕ້ອງເນາະ. ແມ່ນບໍ່ລະວະ? ແມ່ນ. ຕູ້ມາແຕ່ໃສເດ້ບາດນີ້? ຄືຈັ່ງວ່າບໍ່ມີຟືນມີໄຟ ພັດເພິ່ນໃຊ້ໄຟຫຍັງເອີຍ? ໄຟອັນແສງໂຊລາເຊວນີ້ບໍ່ເນາະ? ໂທ້ ຈະມ່ວນແຕ່ຊື່ນແທ້ເດ້ບາດນີ້. ສາວເຄີຣີວ່າຊັ້ນ. ເອົາ ພີ່ນ້ອງເອີຍເນາະ ກະພໍດີທາງບ່າວຕູນເຂົ້າມາມື້ນີ້ເນາະ ກະວ່າຊິໄປຢ້ຽມຢາມທາງອັນນ້ອງພໍ່ຕູ້ປືນແກັບເພິ່ນກ່ອນເນາະ. ພໍດີມື້ວານນີ້ ຫຼັງຈາກທີ່ທາງບ່າວຕູນໄດ້ຖ່າຍຄລິບນັ້ນໄປ ຕອນທີ່ວ່າໂທຖາມທາງອ້າຍເພິ່ນເດີນທາງເຂົ້າມາ ກໍວ່າຮອດອັນພະລານນັ້ນແຫຼະພີ່ນ້ອງ ແລະ ພໍດີທາງພໍ່ຕູ້ປືນແກັບວ່າໃຫ້ລຸງເພິ່ນອອກໄປຮັບເອົາວ່າຊັ້ນ. ທາງບ່າວຕູນກໍເລີຍບໍ່ໄດ້ອອກໄປຮັບເອົາເພິ່ນຊ້ຳເນາະ ແລ້ວກໍບໍ່ໄດ້ພໍ້ກັນ. ທາງບ່າວຕູນກໍບໍ່ໄດ້ຖ່າຍຊ້ຳ ອັນຕອນທີ່ວ່າເພິ່ນມາພົບເຈີກັນ ແຕ່ວ່າທາງອາຈານລາວຖ່າຍຢູ່ເນາະ ກະເຫັນໃນຊ່ອງຂອງອາຈານລາວແຫຼະພີ່ນ້ອງເອີຍ. ດຽວທາງບ່າວຕູນຊິເຂົ້າໄປຫາທາງນ້ອງເພິ່ນອີກກ່ອນ ຖາມຄວາມຮູ້ສຶກເພິ່ນກ່ອນ ອ້າຍກັບນ້ອງເພິ່ນ ເພິ່ນຊິວ່າຈັ່ງໃດເນາະ ດີໃຈຢູ່ບໍ່ ຫຼືຈັ່ງໃດ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາບາດນີ້ ເສົາໄມ້ຕອກຂອກຕາເຮືອນຂອງນ້ອງຄຳເພິ່ນເນາະ ກະມາຮອດເປັນທີ່ຮຽບຮ້ອຍ ມີແຕ່ເສົາງາມໆ ພີ່ນ້ອງເອີຍ. ເສົາເທົ່າໃດເດ້ນີ້ເນາະ ເສົາ 4-5 ແສນ ບ່າວຕູນວ່າພໍຊື້ໄດ້ນີ້ ໃຫຍ່ຊ້ຳ ຄັກຢູ່ ຄຳວ່າເປັນແນວນີ້ເນາະ ບໍ່ແມ່ນໄມ້ເຊືອກຊ້ຳປະຈັກຫັ້ນ. ເນາະ ໄມ້ຫຍັງບໍ່ໄດ້ເຈົ້າວ່າ ນີ້ກາບມັນພີ່ນ້ອງເອີຍ ແມ່ນບໍ່ໄມ້ເຊືອກ ຄືແທ້ໆ. ຢາກຄືໄມ້ເຊືອກຢູ່ ຄ້າຍໆ ເນາະ. ຄ້າຍຢູ່. ໂອ້ ຄຳໄດ້ເສົາໄມ້ເຊືອກນີ້ບໍ່ແມ່ນວ່າເວົ້າໄດ໋ພີ່ນ້ອງ ສຸດເລື່ອງແກ່ນນີ້ ຕະປູເພິ່ນນີ້ ຄຳບໍ່ຂອງແທ້ດີຕອກນີ້ເຂົ້າຍາກແທ້ໃດ ມັນແຂງໄມ້ເຊືອກນະ. ມີແຕ່ເສົາງາມໆ ພີ່ນ້ອງເອີຍ ຈັກຕົ້ນນີ້ ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນ ຄັກແລ້ວພີ່ນ້ອງເອີຍ. ເອົາ ກໍດີອົກດີໃຈນຳຫຼາຍໆ ທີ່ນ້ອງເພິ່ນມີຜູ້ຫຼັກຜູ້ໃຫຍ່ມອງເຫັນເນາະ ເຮັດເຮືອນເຮັດຊານໃຫ້ພີ່ນ້ອງ. ກະນີ້ເປັນທາງຜູ້ໃຫຍ່ທາງລຸງເຮີມ ທີ່ຊົດຊ່ອຍຍື່ນມືເຂົ້າມາຊ່ອຍທາງນ້ອງຄຳເພິ່ນເນາະ. ກະດີໃຈນຳນ້ອງເພິ່ນຫຼາຍໆ ຊິໄດ້ມີເຮືອນມີຊານຢູ່ຄືໝູ່ຄືພວກລະບາດນີ້ ກະຊິບໍ່ໄດ້ຢູ່ກະຕູບນ້ອຍແລ້ວເນາະ ແຕ່ວ່າໃນລະຫວ່າງລໍກະນອນຖ້າສ້າງເຮືອນສ້າງຊານໃຫ້ແລ້ວເປັນທີ່ຮຽບຮ້ອຍເນາະ. ໄປ ບໍ່ຫຼາຍຢ່າຫ່າງ ດຽວທາງບ່າວຕູນຊິເຂົ້າໄປຢ້ຽມຢາມຖາມຂ່າວທາງ ຈັກຊິແມ່ນລາວຊື່ຫຍັງພີ່ນ້ອງເອີຍ ທາງພໍ່ຕູ້ເພິ່ນກໍໄດ້ເນາະ. ມື້ວານນີ້ບ່າວຕູນຂໍໂທດຂໍອະໄພຫຼາຍໆ ບໍ່ໄດ້ຖ່າຍພີ່ນ້ອງ ກໍມັນນີ້ ເພາະວ່າຟ້າວອອກໄປນຳແດ່ ທາງບ່າວຕູນຖາມແລ້ວກໍວ່າທາງລຸງຂອງທາງພໍ່ຕູ້ເພິ່ນແກັບນີ້ແຫຼະ ອ້າຍຂອງເມຍລາວອອກໄປຮັບເອົາວ່າຊັ້ນ ຂີ່ລົດຈັກອອກໄປຮັບ ເພາະວ່າມັນບໍ່ໄດ້ໄກປານໃດຫັ້ນນະ ກໍເລີຍພົບເຈີກັນເປັນທີ່ຮຽບຮ້ອຍເນາະ. ໄປ ດຽວໄປພົບໄປເຈີກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງ ໂອ້ຍ ຈັ່ງແມ່ນແດດແທ້ໆ ອັນນີ້ ແດດແທ້ແດດວ່າ ຈັງຄືຈະຮ້ອນວ່າເອົ້າແທ້ເດນີ້. ໃສ ຢູ່ໃສແດ່ລະພີ່ນ້ອງ ເປັນຈັ່ງໃດແດ່? ໂອ້ຍ ໄປຢ້ຽມຢາມຖາມຂ່າວທາງປະຕູກ່ອນ. ໂອ້ ເບິ່ງເອົາພີ່ນ້ອງເອີຍ ສະພາບອາກາດກ້ອນເມກມື້ນີ້ ທ້ອງຟ້າແຈ່ມໃສ ຖືວ່າຮ້ອນແຮງ ຮ້ອນຫຼາຍ. ໂທ້ ສຸດໆ ມື້ນີ້ ດີແຕ່ວ່າຍັງມີແຕ່ຮົ່ມມັນຕົ້ນໝາກບົກນີ້ເນາະ. ສຸດອີ່ຫຼີພີ່ນ້ອງເອີຍ. ໂທ້ ໂອ້ ໂດຍ ເອົາ ໄດ້ມາພົບມາເຈີກັນແລ້ວບາດນີ້ເນາະ. ໃສ່ແວ່ນຍ່າງເລາະຊົມພູ. ໂອ້ຍ ກັນແດດນີ້ແຫຼະຕູ້ເອີຍ. ສະບາຍດີເດີ ສະບາຍດີ. ຫຼໍ່ເພິ່ນນີ້ກໍຍັງແບບນີ້ເນາະ. ຮະ ເປັນແນວໃດ? ຫຼໍ່ ຄືວ່າຫຼໍ່ແບບນີ້ ຢູ່ນຳໂຮງບ້ານພັກ ໂຮງຫຼໍ່ໂຮງແຮມບໍລິຫານ. ໂອ້ຍ ເນາະ ກໍມີເປັນບາງຊ່ວງ ຍາມນອນນັ້ນແຫຼະຕູ້ເອີຍ. ເອົາເດີ ກັບເຂົ້າເດີ ເຮົາຊື້ມາຕ້ອນມາຝາກເດີ. ໂດຍ ໂດຍ ໂດຍ. ເອົາໃຫ້ພໍ່ຕູ້ເພິ່ນແກັບ. ເຈົ້າ ເຈົ້າ ເຈົ້າ. ມຶງຢ່າວ່າ ມຶງກໍຊິກິນນຳກູຫັ້ນແຫຼະ ຫຼາຍຊາດ. ອຸ້ຍ ຄັກອີ່ຫຼີນີ້ເນາະ ຊິແຫຼະພີ່ນ້ອງເອີຍ. ເປັນ ພໍ້ກັນໂດນ ມັນມີຫຍັງແດ່? ຮະ ມັນຊິດ່າກັນ. ເອົ້າ ຄືຈັ່ງວ່າແນວນັ້ນ ແນວໃດຈັ່ງວ່າດ່າກັນ? ເວນກໍດ່າກັນຖິ້ມ. ມາເຫັນກູນີ້ມາເທື່ອເດີເຫຼືອວະ? ກູຍັງບໍ່ຕາຍດອກ ມຶງເມືອກູຊິຕາຍແລ້ວ. ໂອ້ຍ ປານນັ້ນບໍ່ດຽວນີ້ໂຕ. ເອົາ ພີ່ນ້ອງເອີຍ ກະທາງຕູ້ພໍ່ເພິ່ນກໍມາຮອດມື້ວານນີ້ເນາະ ແຕ່ວ່າທາງບ່າວຕູນບໍ່ໄດ້ອອກໄປຮັບເອົາເພິ່ນຊ້ຳ. ຕູນບໍ່ໂທວ່າ ເຂົາໂທຫາຕູນບໍ່? ແມ່ນ ໂທຫາເຮົານີ້ແຫຼະຕູ້ເອີຍ. ເຮົາຊື່ບ່າວຕູນເດີຕູ້ເດີ. ໂດຍ ທາງພໍ່ຕູ້ຊື່ຈັ່ງໃດນະ? ຊື່ຄຳດີ. ຊື່ຄຳດີເນາະ. ຄຳດີຄືໃນເຟສ. ປ່ຽນຈັກໜ່ອຍ ໃຈດີພ້ອມ. ຄຳດີໃຈດີພ້ອມ. ຄົນໃຈດີໄດ໋ເຮີ້ຍ. ຄົນໃຈດີມັນບໍ່ຫາຫຼິ້ນສາວລົມສາວດອກ. ອ່ານ ເວົ້າຂອງອາຊີເນາະ. ເບິ່ງໄດ້ເວົ້ານັ້ນ ຈົ່ງເທື່ອເມຍເບິ່ງຢູ່ນີ້ບໍ່ແຮງຢູ່ແລ້ວນັ້ນ. ມັນຫາກເວົ້າເອົາ ມັນເອງຫັ້ນ ໃຫ້ມັນໄດ້ເມຍເດັກນ້ອຍ ປາດຄໍມັນຈັກໜ່ອຍ ຈະດີຕາຍ. ໄດ້ເມຍເດັກ ຫາເວົ້າໃສ່ໝູ່. ຈັ່ງພໍເພິ່ນຈັ່ງເວົ້າເນາະ. ໂອ້ ເພິ່ນເວົ້າໄດ້ ເວົ້າໄດ້ແລ້ວເພິ່ນໄດ້ເດ້. ໄດ້ເມຍເດັກ ໃຫ້ມັນເຊັກຮ່າງກາຍແລ້ວຄ່ອຍວ່າ. ເອົາ ພີ່ນ້ອງເອີຍ ເປັນຈັ່ງໃດແດ່ບາດນີ້ ຫຼັງຈາກທີ່ຫ່າງຫາຍກັນດົນເນາະ? 52 ປີ. ທັງເບິດທັງມວນນັ້ນບໍ່ຕູ້? ລົບ ບວກລົບຄູນຫານເມື່ອກີ້ນີ້ ແຕ່ 73 ຮອດ 2025. ໂດຍ. ບວກລົບຄູນຫານອອກ 52 ປີ. ທີ່ບໍ່ໄດ້ພໍ້ກັນນີ້ໄດ໋. ທາງນີ້ໂດດຕາມຫາເນາະ ແຕ່ວ່າແຕ່ເປັນ ມັນເປັນຜູ້ຄິດຮອດກູ. ກູບໍ່ໄດ້ຄິດຮອດມັນຈັກດີ້. 13 ຂ້ອຍນີ້ ຂ້ອຍຢາກໄດ້ກໍ 61 62 ເລີຍ ຂ້ອຍນີ້ ປານນັ້ນເລີຍ. ໄດ້ເລີຍເນາະ. ແມ່ນແຫຼະ. ເພາະຕອນຂ້ອຍກໍຍັງນ້ອຍໆຢູ່ເດ້. ຊ່ວງນັ້ນນະ. ຍັງບໍ່ທັນໄດ້ຜູ້ 10 ປີເທົ່າໃດ ຕອນ 73 ໃດ ຂອງເພິ່ນໄດ້ໃຫຍ່ແດ່ເດ້ ຂ້ອຍຫັ້ນນ້ອຍໆ ໄປນຳພໍ່ເດ້. ເຈົ້າ. ຍັງສ່ຳບະ ສ່ຳບໍ່ນີ້ຫົວ. ຮອດບໍ່ 6 ປີ ບໍ່ຈັກຊ້ຳນະ. ໄປຢູ່ຫະ ໄປຢູ່ນຳແມ່ນາ. ຈຳຍັງບໍ່ໄດ້ເດ້ເນາະ. ຖືວ່າເຮົາໄລ່ຕັ້ງແຕ່ 73 ມາ 52 ປີ. ໂດຍ. ຫັ້ນຂ້ອຍຊິໄດ້ຢູ່ມຸງ 7-8 ປີເນາະ. ໃນຊ່ວງນັ້ນເນາະ. ມຸງ 60 ນີ້ລະຂ້ອຍ. ເອົາ ບໍ່ເຊື່ອຄູນແມ່ 73 ອັນໃສ່ 2025 ນີ້ ມັນກໍຖືກ 52 ປີເທົ່ານັ້ນ. ໂດຍ. ບາດນີ້ຂ້ອຍຫັ້ນຍັງບໍ່ທັນຮູ້ຄວາມຊ້ຳ ໄປນຳພໍ່ເດ້. ເຈົ້າ. ຂອງຢູ່ເພິ່ນໃຫຍ່ເປັນອ້າຍຂ້ອຍເດ້ ພໍ່ຂ້ອຍໄປເອົາເມຍໃໝ່ຢູ່ໜອງແສງລາວເດ້. ຕິດໂຕໄປນຳພໍ່ເດ້ ຂ້ອຍຜູ້ນ້ອຍກວ່າໝູ່. ອໍ ໄປນຳພໍ່ບໍ່? ທາງເງິນເຈົ້ານະ. ແມ່ນາ ຢູ່ເພິ່ນໃຫຍ່ ຜູ້ຈຸເພິ່ນບໍ່ໄປແລ້ວບາດນີ້. ຢູ່ນຳປ້ານຳລຸງແລ້ວບາດນີ້. ວ່ານຳຜົວເຂົາ. ໝໍທ້ອງໝໍສີເພິ່ນເດ້ ໃຫຍ່ເດ້. ໂດຍ. ເພິ່ນກໍໄປເປັນທະຫານ ໄປເປັນຕຳຫຼວດ ບາງຄົນກໍໄດ້ ເພິ່ນໄປນຳເຂົາອີກ ເຂົາມາໂຄສະນາຂົນຂວາຍ ຫອບນຳເຂົາຮອດພຸ້ນ ວຽງສອກວຽງໄຊບໍ່ ຫຼືໃດໆ ສຽງ ຫວຽດນາມພຸ້ນ. ຫວຽດນາມພຸ້ນ. ໄປຮອດຫວຽດນາມພຸ້ນ. ພາຍປືນບໍ່ທັນໄດ້ ປານ ນັ້ນເມຍເຂົາວ່າ ຂ້ອຍໄດ້ 67 68 ບໍ່ໄດ້ດອກ ຂ້ອຍວ່າ. ແມ່ນອັນນີ້ເຂົາມາໄລ່ເບິ່ງນີ້ ຕອນນັ້ນອາຍຸຂ້ອຍມີແຕ່ 7-8 ປີ ຈັກໄດ້ຈັກບໍ່ຊ້ຳ ຕອນຂ້ອຍໄປນຳພໍ່ຂ້ອຍ ມາຄູນໃສ່ນີ້ ມັນກໍຖືກແຕ່ 52 ຄັນວ່າມັນ 60 ປາຍ ມັນຕ້ອງກວ່ານັ້ນອີກເນາະ. ແມ່ນ. ເອົາຈາກກັນ ປາຍກໍຊິປາຍບໍ່ຫຼາຍ ປາຍດຳ 2-3 ປີນີ້ແຫຼະ. ອັນນີ້ ລື່ນນິດໜ້ອຍເນາະ ແຕ່ວ່າຈື່ອັນນັ້ນຍັງປີຈາກກັນເນາະ. ຈື່ ພ.ສ. ຖືວ່າຍັງຈຳໄດ້ເນາະ ຖືວ່າໂອເຄຢູ່. ຈຶ່ງຮູ້ຈັກວ່າ ຂອງ 74 ກະຫຼັກໝາຍເນາະ 75 ກະຍຶດອຳນາດ. ຍຶດອຳນາດມັນ ຍຶດອຳນາດ ຂ້ອຍກໍຍັງນ້ອຍໆ ຍຶດອຳນາດກໍໄດ້. 73 ນີ້ຍົນຍັງປະເທດລາວເຮົາ ທີມນີ້ທີມນັ້ນຢູ່ ເຮົາໄປແລ້ວ. ເຈົ້າບໍ່ໄດ້ຖືກຊ້ຳ. ແລ້ວເຮົາໄປເປັນທະຫານ. ໂອ້ ໄປກ່ອນແລ້ວ. ຕອນຖືກ ຄັນຖືກກູກໍຕາຍແລ້ວ. ຕອນທີ່ຕັນບົວລຽນໂຄສະນາໃນຍົນຫັ້ນ ເພິ່ນໄປແລ້ວ. ໄປແລ້ວ. ທີ່ຕັນບົວລຽນ ບັກທະຫານສອງລະບອບ ບັກບົວລຽນ ໂຄຂຶ້ນຍົນໂຄສະນາປະຊາຊົນເຮົາໃຫ້ໄປທາງ ເຂົ້າທາງນັ້ນຫັ້ນເດ້. ໃຫ້ໄປທາງຝ່າຍຂວາ. ບໍ່ໄປບໍ່ຫຍັງແຫຼະ ລູກໂບມລູກຫຍັງເຂົາຊິຖິ້ມລົງມາໃສ່ເດ້. ຈຳເປັນຕ້ອງໄດ້ໄປເດ້ເນາະ. 3,000 ໂຕນເນາະ ມັນເທົ່າໃດເຈົ້າເນາະ. ມັນໃຫ້ຜູ້ລະໂຕນ. ຄົນລາວ 3 ລ້ານເດ້. ມັນ 3 ລ້ານໂຕນບໍ່ໄດ້ ມັນໃຫ້ຜູ້ລະໂຕນເນາະ. ສະເລ່ຍຜູ້ລະໂຕນ. ສະເລ່ຍຜູ້ລະໂຕນ ບໍ່ໃຫ້ມັນຍັງມີແລ້ວຄົນລາວນີ້. ປາ ໂອ້ຍ ຄັນໝູ່ເຈົ້າເກີດ ໝູ່ເຈົ້າກໍຊິຫູດັບຕັບລີບ. ແຕ່ກີ້ໄດ໋. ໂດຍ. ຍົນນີ້ເຈີດເຂົ້າມານີ້ ຍິງຕວດ ທຳ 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 ຍົນມັກປິ່ນເຕ 28 ມັນຊິມີປືນຍິງຫຍັງສະໄໝນັ້ນ. ຖິ້ມລົງມານີ້ ລູກນ້ຳມັນນີ້ຖືກຂອງໄມ້ ມັນເຫັນຕົວຄົນງອງແງກ ງອງແງກ ຖືກຄົນໄໝ້ ລູກນ້ຳມັນ ລູກບໍ່ແມ່ນຊິນ້ອຍໆ ສ່ຳກະພຸ້ຍລູກໜຶ່ງ. ໂອ້ໂຫ ຖິ້ມລົງມາ. ເອົາບົມ 500 ເດ້ ໂຕບໍ່ແຕກຢູ່ໃນສະໜຸມເຮົາເດ້ ເຂົາກໍພວກເກັບກູ້ເອົາໄປ. 500 ກິໂລເທົ່າໃດ? ໂຕມັນບໍ່ແຕກກໍດີ ເກືອບ 1000 ກິໂລ. ພັງແຕ່ວ່າຂຸມມັນຫັ້ນເດ້ ນາລະບໍ່ບ້າສ້າງຫີນ ເປັນໜອງສາປາ. ລ້ຽງປາໄດ້. ຂຸມເພິ່ນນັ້ນແຫຼະ. ຂຸມມັນ ປາຍັງຢູ່ດຽວນີ້ ເຂົາລ້ຽງປາຄູ່ປີຢູ່ຍາມນັ້ນ. ໂອ້ຍ ບໍ່ແມ່ນນ້ອຍເດ້ ບົມ 500 ຍັງເວົ້າ ເນາະ. 500 ກິໂລ. ຄັກແນ່ ຣັດເຊຍເຮັດໄດ້ຄັກແລ້ວ ດຽວນີ້ບົມ 3000 ພຸ້ນ. ແຮງໜັກ ບໍ່ຖືກກະຕັບແຕກຕາຍ ເນາະ. ຖິ້ມໃສ່ຢູເຄຣນ. ມັນບໍ່ທັນໃຊ້ຕົວນັ້ນ. ໃຊ້ແລ້ວ ພວກທະຫານນາໂຕຫຼາຍໆ ເພິ່ນເອົາໄປຖິ້ມໃສ່ໂລດ ອະໄວຍະວະໝຸ່ນໝົດ ບໍ່ຖືກກໍໄດ້. ເອົາ ກໍດີອົກດີໃຈນຳຫຼາຍໆເນາະ. ອັນແລກໆນະຕູ້ ອັນເຮົາຖາມແດ່ ອັນກ່ອນຊິໄດ້ຕິດຕໍ່ ຫຼືວ່າໄດ້ແອນໄດ້ລົມນີ້ ໄດ້ເບິ່ງນຳທາງທີມງານເຮົານີ້ບໍ່? ເບິ່ງນຳໂຊຊຽວໝູ່ເຈົ້ານີ້ແຫຼະ. ອໍ ຢູທູບ. ໂດຍ. ອ້າຍຊາຍເປັນຄົນເບິ່ງ ອ້າຍເພິ່ນນີ້ນະ. ເຈົ້າ ເຈົ້າ. ມັນກໍເຮັດວຽກກັບຂ້ອຍ. ໂດຍ. ຢາງພາລາຄືກັນ ມັນຢູ່ຈຸ 3. ໂດຍ. ຈຸ 3 ທາງໄປ ມັນກໍຊິຫຼິ້ນ ມັນກໍເຂົ້າເຟສເຂົ້າຫຍັງເບິ່ງໃນເຟສບຸກນີ້ນະ ເຂົ້າເບິ່ງໃນອັນນີ້ນະ ຢູທູບນີ້ນະ. ເຈົ້າ. ມັນກໍເຫັນເພິ່ນໝູ່ເຈົ້າສຳພາດວ່າ ຂ້ອຍຊື່ນ້ອຍ ເກີດຢູ່ບ້ານນັ້ນບ້ານນີ້. ໂດຍ. ໝໍກໍຟັງ ບັດນີ້ໝໍເລີຍມາໃຫ້ລູກສາວຂ້ອຍຫັ້ນເບິ່ງ. ເຈົ້າ. ເບິ່ງແລ້ວຂ້ອຍກໍໂທໃສ່ໃຜ ຂ້ອຍໂທໃສ່ເຈົ້າບໍ? ແມ່ນ ເບີນະ ເບີເຮົາ ເບີອັນ ລົງທ້າຍ 59 ເບີຂ້ອຍ. ແມ່ນ ແມ່ນ 195 ແມ່ນ ເບີຂ້ອຍ. ຂ້ອຍໂທໃສ່ ແຕ່ວ່າເຈົ້າມາມື້ໃໝ່ ບັດນີ້ເຈົ້າໂທຫາຂ້ອຍເນາະ ສອງສາຍ. ແມ່ນ ແມ່ນບໍ? ຂ້ອຍຄາງານ. ໂດຍ. ບັດນີ້ພໍດີລູກສາວຂ້ອຍໂທທາງເຟສ ທາງເຟສນີ້ແມ່ນທາງບໍ່ບຸນນີ້ ໂທໃສ່ເພິ່ນແມ່ນເນາະ. ແມ່ນ ແມ່ນ ທາງເຟສນະ. ແຕ່ວ່າໄດ້ສຳພາດຖາມໝໍຫັ້ນ ແມ່ນອີ່ຫຼີບໍ່ ເຈົ້າຊື່ຈັ່ງໃດ? ໂດຍ. ເຈົ້າຊື່ບຸນວອຍ ໝໍວ່າແມ່ນບໍ່ລະ? ອ້າຍມີເທົ່ານັ້ນຄົນ ເທົ່ານີ້ຄົນ ນ້ອງຂ້ອຍຈັ່ງຊັ້ນຈັ່ງຊີ້ ໝໍເລົ່າສະພາບໃຫ້ບໍ່ ໝູ່ຂ້ອຍຮ້ອງຫັ້ນ ໝູ່ຂ້ອຍໂອ້ຫັ້ນ ຄັນມັນຖືກເດ້ ໝໍວ່າ. ເປະເລີຍວ່າຕິ ເປະເລີຍ ພໍ່ກໍພໍ່ຂາວ ມັນກໍແມ່ນນັ້ນເດ້. ພໍ່ຊື່ຂາວ ພໍ່ຊື່ຂາວ ແມ່ນາງຊື່ນາງຜິວ. ຕາຍແລ້ວ. ເລົ່າ ນ້ອງຊາຍຫຼ້າຂ້ອຍກໍຄຳດີ. ໂດຍ. ຄຳດີກໍຂ້ອຍເດ້. ນີ້ກໍແມ່ນທັງຕູ້ພໍ່ນີ້ເນາະ. ອ້າຍໝໍສີໝໍທອງກໍ ໝໍວ່າຕາຍມັນຍັງໝົດດຽວນີ້ຫັ້ນ. ມັນບໍ່ທັນຕາຍບໍ່ຄົນ. ຕາຍແລ້ວມີຜູ້ໜຶ່ງ. ໄກຢູ່ຊັ້ນເນາະ. ໂທມາແຕ່ຈຳປາສັກ. ໝໍກໍບໍ່ຮູ້ ເຂົາມາຕົວະໝໍຫັ້ນນະ. ວັນນັ້ນຊັ້ນພັນໂທ ວ່າຕາຍໝົດ ເປັນທະຫານ ຄົນບ້ານດຽວຫັ້ນແຫຼະ. ນັ້ນແຫຼະ ເຮົາກໍຍັງວ່າເຂົ້າມາມື້ນັ້ນວ່າຊິມາແຈ້ງໃຫ້ທາງພໍ່ຕູ້ເພິ່ນຮູ້ນະ. ລູກຫຼານເຂົາໄປເປັນທະຫານມີຫຼາຍ. ຟັງລາວເວົ້າວ່າ ໃສຕາຍແລ້ວໃດ ໃສຄືໂທມາເຮົາຕອນເຮົາເດີນທາງຂຶ້ນມາ ມື້ນັ້ນເຮົາເດີນທາງຂຶ້ນມາເດ້ ທັງຕູ້ພໍ່ໂທຫາເຮົາເນາະ ວ່າອັນຖາມຂ່າວ ຖາມຂ່າວນີ້ແຫຼະພີ່ນ້ອງເອີຍ. ທາງບໍ່ຕູນກຳລັງເດີນທາງຂຶ້ນມາມື້ນັ້ນ ມາກຳລັງຊິມາເຊໂປນນີ້ແຫຼະ ມື້ຈັງຫວະຂຶ້ນມາພໍດີຫັ້ນນະ. ແມ່ນ. ກໍເລີຍວ່າມາ ເອົ້າ ຄືຈັ່ງວ່າຕາຍ ກໍຈັ່ງວ່າ ຄືລາວ ຄືລົມກັບເຮົາຢູ່ມື້ໜຶ່ງນີ້ວ່ານະ. ແມ່ນດອກ ຄົນໃນບ້ານເຮົາ ລູກຫຼານຄົນໃນບ້ານຫັ້ນແຫຼະ ມັນໄປແຕ່ຄາວສົງຄາມມັນຫຼາຍ. ເຈົ້າ. ເຂົາລະຮູ້ ເຂົາກໍເບິ່ງໃນໂລກໂຊຊຽວນີ້ແຫຼະ ເຂົາຮູ້ເຮົາຄົນບ້ານ. ຫຼາຍນ້ອງເຮົາມັນຕາຍໝົດ. ໂດຍ. ເຂົາກໍບໍ່ຮູ້ຫຍັງແຫຼະ ເຂົາໄປແຫຼະ. ຂ້ອຍຊິເວົ້າອັນກໍວ່າຊິສົງໄສວ່າເພິ່ນຕາຍ ມັນບໍ່ເຫັນເນາະ ບໍ່ເຫັນສາບສູນ ບໍ່ເຫັນຂ່າວເຫັນຄາວ. ບໍ່ຮູ້ຂ່າວຮູ້ຄາວເລີຍຕິ. ເດ້ ແຕ່ລະຄົນໄປຮຽນນຳກັນກັບເພິ່ນ ໄປກ່ອນເພິ່ນກໍຍັງ ເຂົາຍັງມີໜ້າໂພ. ໂດຍ. ຢູ່ນັ້ນຢູ່ນີ້ ຢູ່ສະຫວັນວຽງຈັນມາຢາມ. ບັດເພິ່ນນັ້ນມິດຈີດີຫັ້ນນະ ງຽບເລີຍ ງຽບເລີຍ 52 ປີລະ. ໂອ້ຍ. ເນາະ ອັນນີ້ ເອົາຕາຍຊິໄປໃສ ອັນນີ້ເຮົາເຂົ້າໃຈໄດ້ ບໍ່ຕິໄດ້ນີ້ເນາະ ຕູ້ເນາະ ເຮົາກໍຊິຄິດຄືເຈົ້າຫັ້ນແຫຼະ. ບາດນີ້ມັນກໍດ້ວຍບັງເອີນ ຂ້ອຍຈະວ່າຈະຟັງ ບັງເອີນບ່ອນໃດ ເຈົ້າ ເມຍຂ້ອຍລາວກໍຄົນໃຈບຸນ ເຈົ້າ ຄົນນັ້ນເອົາ ເຫັນບໍ່ ອ້າຍໂຕນັ້ນກໍລາວໄດ້ໄປເອົາມາຢູ່ນຳໄດ໋ ໄປຢູ່ນຳເຂົາ ເຂົາໃຊ້ປະທຸກປະທາເດ້ ໂດຍ ຄົນຜີບ້າບໍ່ເຕັມ ມີຍາກໝໍນັ້ນ ສູງແບບດຽວເພິ່ນນີ້ແຫຼະ ອອກດຳຈັກໜ້ອຍ ອ້າຍຜູ້ທີ່ເພິ່ນ ບັກສີ ກໍເມຍຂ້ອຍເອົາມາຢູ່ ແລ້ວຂ້ອຍກໍສະເໜີວຽກໃຫ້ເຂົາເຮັດນຳວຽກ ເຈົ້າ ຢາກວ່າມີກິນມີໃຊ້ ມີໂທລະສັບໃຊ້ຄູ່ມື້ນີ້ຫັ້ນ ເຮັດອີ່ຫຍັງກໍດີ ມັນອອກຄົນໃຈບໍ່ເຕັມ ຄັນເງິນເດືອນອອກມາແລ້ວ 3-4 ລ້ານກໍແມ່ນໝົດ ໂດຍ ຄັນເມົາໃດ໋ ຄັນບໍ່ເມົາຫັ້ນຂີ້ຖີ່ ລູກໜຶ່ງກໍບໍ່ໃຫ້ໃຜ ປາດໂທ້ ຄັນເມົາມາແລ້ວ ໃຜຂໍກໍໃຫ້ນຳເດັກນ້ອຍ ໂທນີ້ຂໍກໍບໍ່ໄດ້ ຂະໜົມນີ້ຊື້ຊະໂລດ ເມົາແລ້ວໃຈໃຫຍ່ບາດນີ້ ເປັນຄືກັນແຫຼະ ມຶງຫັ້ນນະ ມັນເບິດແລ້ວກໍນັ່ງເຫງົາເລີຍນະບາດນີ້ ນັ່ງເຫງົາສຸງວ່າໄດ ປັ່ນໄກ່ຖືກພາກບາດນີ້ ໂອ້ຍ ຜູ້ສາວນີ້ກໍວ່າແຕ່ເດັກນ້ອຍມັກເລີຍ ເຂົາບໍ່ໄດ້ຈັກ ໂອ້ຍ ເນາະ ເອົາ ເຮົາກໍດີອົກດີໃຈນຳຫຼາຍໆເນາະ ກໍຖືວ່າຊ່ອຍໄດ້ຫຼາຍເດ້ພີ່ນ້ອງເອີຍ ໃນໂລກໂຊຊຽວເຮົານີ້ກໍໄດ້ ຄືຈັ່ງຊີ້ແຫຼະເນາະ ແມ່ນ ແຫຼະ ເລື່ອງຂອງ ຄັນບໍ່ມີໂລກໂຊຊຽວ ພວກລະບ່າວນີ້ກໍບໍ່ໄດ້ຮູ້ ໂດຍ ກໍບໍ່ເຫັນໜ້າມັນອີກ ເຈົ້າ ມັນກໍບໍ່ເຫັນໜ້າຂ້ອຍ ກໍຄືແລກໆ ກໍຄືພີ່ນ້ອງເຄີຍເຫັນແຫຼະເນາະ ແລກໆເລີຍຄືທາງບ່າວບຸນເນາະ ກໍໄປຫາທາງນ້ອງ ນ້ອງຫຍັງເກາະ ບ່າວບຸນທີ່ເຈົ້ານຳໄປ ນ້ອງຫຍັງຢູ່ ອັນທີ່ເພິ່ນຢູ່ກັບແມ່ນະ ຢູ່ກັບແມ່ ແມ່ ນ້ອງ ຢູ່ອັນ ແມ່ ຜົວລາວຕາຍ ດຸດດິນໃຫ້ຫັ້ນເດ້ ບໍ່ແມ່ນ ບໍ່ແມ່ນ ອັນທີ່ຜົວລາວຕາຍອັນນັ້ນແມ່ນໂຕ ເຮືອນທາງຂຶ້ນເຈົ້າຍ່າງມາວານນະ ເຈົ້າ ເນາະ ນ້ອງຫຍັງກໍ ໝ່ອງຄອກງົວນະ ໝູ່ມັນນະ ແມ່ນໆ ແລ້ວພໍດີທາງບ່າວບຸນໄປຖ່າຍຫັ້ນ ແລ້ວກໍເລີຍອັນເຜອີນເຈີທາງ ເຮົາເອົາເງິນ ເມຍເຮົາເອົາເງິນໃຫ້ມັນຄືນນີ້ ມັນ ຊາວຄຳ ໄປທາງເຈົ້າ ຊາວ ບໍ່ແມ່ນຊາວຄຳ ຊາວຄຳກໍແມ່ຮ້າງນີ້ ບໍ່ແມ່ນຕ່າງຫາກ ເຮືອນໃຫ້ນີ້ ຈັກນ້ອງເພິ່ນຊື່ຫຍັງຈຳບໍ່ໄດ້ລະ ແຕ່ພໍ້ແລ້ວກໍເລີຍຖາມພີ່ນ້ອງເອີຍ ກໍເລີຍທີ່ໄປທີ່ມາເພິ່ນ ບໍ່ໄດ້ສົນໃຈນຳຜູ້ສາວຄືມຶງໃດ ກູ ບໍ່ແມ່ນ ສ່ຽວເມຍຕົວເອງແທ້ ແຕ່ຄັກແທ້ນີ້ພີ່ນ້ອງ ເນາະ ຄັກອີ່ຫຼີນີ້ ອ້າຍເນາະ ກູຍັງຄຽດຢູ່ ເອົາໃຫ້ມັນຫຍັງເງິນຫັ້ນ ຄົນຫຼິ້ນຕົວແບບນີ້ ທຸກບໍ່ຍອມຈົນແບບນີ້ ເຊົາແມ່ ໃຫ້ນັ່ງນຳໝູ່ ໃຫ້ລົມນຳແຂກນຳຄົນກໍບໍ່ນັ່ງ ບໍ່ເວົ້າບໍ່ວ່ານຳບໍ່ ໄປວັດ ສ່ຽວແບບນີ້ ເຮົາວ່າເສຍເງິນກູ ເອົາມາໃກ້ກູ ເອົາມາໃກ້ກູ ສ່ຽວມຶງແບບນີ້ ເອົາ ພີ່ນ້ອງເອີຍ ອັນພໍ່ຕູ້ນັ່ງອອກມາຈາກບ້ານນັ້ນ ຂຶ້ນລົດຈັກໂມງຫັ້ນນະ? ຂຶ້ນລົດ 7 ໂມງ 6 ໂມງ 6 ໂມງ ບ້ານເຊົ້າ ບ້ານເອງ ອໍ 6 ໂມງມາຮອດຄົງ 7 ໂມງ ໂດຍ 7 ໂມງຢູ່ທ່າລົດ ຢູ່ໝູ່ປະມານຊົ່ວໂມງໜຶ່ງ ໂມງ 8 ໂມງ 9 ໂມງນີ້ ໂມງ 8 ໂມງປາຍ ຫຼືວ່າ ນັ້ນແຫຼະ ຖ້າລົດມາແຕ່ ແລ້ວບັດນີ້ມາຮອດອັນຄິວລົດຊີໂນນີ້ ປະມານຈັກໂມງ? ປະມານ 12 ໂມງມາຮອດ ອໍ ກໍບໍ່ໄດ້ອັນນັ້ນໃດ ໂດຍ ແລ້ວມາຖ້າຢູ່ຫັ້ນແຫຼະ ມັນມາຖ້າຢູ່ສະຫວັນນະເຂດ ບໍ່ໄດ້ເຂົ້າເຊໂນ ເຊອັນນັ້ນນະ ຢູ່ເຊໂນນັ້ນບໍ່? ຄິວລົດເຊໂນ ບໍ່ ເຊຫຍັງ ເຂົ້າມາອີກນະ ບ່ອນເຈົ້າເມຍ ເຊໂນ ກໍມີແຕ່ເຊໂນຫັ້ນແຫຼະ ເຊໂນເນາະ ແມ່ນໆ ເຊໂນ ເຊໂປນເນາະ ໂດຍ ເຊໂນ ຂຶ້ນມາເຊໂປນພີ້ ໄກເລີຍ ເຂົາກໍວ່າໄປລົງພຸ້ນນະ ຂຶ້ນຄິວລົດອັນເຊໂປນມາເລີຍໂລດ ເຈົ້າ ລົງສະຫວັນພຸ້ນໂລດ ເຂົາກໍວ່າແລ້ວແຕ່ໝູ່ເຈົ້າ ຂ້ອຍບໍ່ຈັກໄປ ເຂົາວ່າ ໝູ່ເຈົ້າໄປຈອດຢູ່ບ່ອນຄິວລົດໂຕເຊໂນພຸ້ນແຫຼະ ເຂົາວ່າຢູ່ໃສຄິວລົດເຊໂນ ແຕ່ວ່າມັນກໍໄປ ເອົ້າ ເຂົ້າສະຫວັນ ມັນວ່າເຂົ້າສະຫວັນໂລດ ຂ້ອຍຊິໄປສົ່ງເອງໂລດ ຄິວລົດມັນວ່າ ຈອດເຂົ້າຄິວລົດສະຫວັນນັ້ນ ລົດຕູ້ຫັ້ນມັນເຂົ້າສະຫວັນລົງຫັ້ນ ມັນກໍເອົາມໍເຕີໄຊແປັດອອກໄປໜ້ອຍດຽວຫັ້ນເດ້ ໄປສົ່ງຂ້ອຍຢູ່ຄິວລົດອັນນັ້ນເດ້ ບໍ່ ບັກອັນນັ້ນ ບັກສະເພີ ອັນບັກແອດລົດຫັ້ນ ມັນກໍໄປສົ່ງຂ້ອຍຢູ່ບ່ອນຂ້າງໄປຈັ່ງຊີ້ຫັ້ນນະ ຢູ່ລົດເຊໂນຫັ້ນນະ ໂດຍ ກໍໄປຂຶ້ນຢູ່ຫັ້ນ ກໍໄປຖ້າຢູ່ຫັ້ນ ໂອ້ຍ ມັນຢາກອອກເປັນຊົ່ວໂມງເພິ່ນໄດ໋ຕູ້ເອີຍ ຢູ່ຫັ້ນນະ ຖ້າຢູ່ຫັ້ນມີຢູ່ເປັນ 2-3 ຊົ່ວໂມງ ແມ່ນ ສ່ວນຫຼາຍມັນກໍຊິຈັ່ງຊີ້ລະ ມັນກໍຊິຄ່ຳອີ່ຫຍັງລະ ຄັນວ່າຂຶ້ນລົດຕໍ່ໄປໂລດ ແມ່ນ ມັນບໍ່ໄດ້ພັກ ມັນກໍຕ້ອງນັ້ນແຫຼະເນາະ ຕ້ອງລໍລົດເຂົາອອກເປັນຄິວ ພໍເຂົ້າໃຈຢູ່ ໂຕນີ້ມັນເປັນລົດໂດຍສານກໍມັນນີ້ນະ ມາຢູ່ຫັ້ນແລ້ວ ແລ່ນຫຼົບໄປຫຼົບມາຫັ້ນອີກ ບໍ່ແມ່ນເຂົາຊິເອົາໃຈ ແລ່ນຢູ່ຍັງຢູ່ ແມ່ນ ເຊໂນ ເອົາໃຈຫຼາຍຄົນ ແລ່ນຢູ່ເຊໂນກໍພໍແຮງ ບໍ່ໄດ້ໃຫ້ໄປສົ່ງ ໄປ ເອົາຄົນໂດຍສານ ໄປສົ່ງ ເປັນຊົ່ວໂມງ ເຈົ້າກໍຈະໄປບ່ອນ ຖືກຕ້ອງ ຖືກຕ້ອງເນາະ ເສຍເວລາຫຼາຍບາດນີ້ ເອົາມາຮອດ 6 ໂມງເນາະ 6 ໂມງນະ 6 ໂມງປາຍເນາະ ມືດແລ້ວ ໂດຍ ເຮົາໃຫ້ເມຍເຮົາກັບລູກ ຕາໄປວຽງຈັນ ຊ້ຳໄປວຽງຈັນດີດອກ ຂ້ອຍວ່າ ໄປ 6 ໂມງແລງຮອດ 6 ໂມງເຊົ້າ ໂອ້ຍ ກໍມັນກໍໄກເດ້ເນາະ ຈາກນີ້ໄປຫາຊາຍແດນຫວຽດກໍບໍ່ໄດ້ວ່າ ມັນບໍ່ໄດ້ໄກ ຄັນວ່າລົດເຂົາມາໂລດ ແປວ່າເຮົາຂຶ້ນລົດຄັນນີ້ ເຮົາລົງລົດຄັນນີ້ ຂຶ້ນລົດຄັນນັ້ນໂລດ ໄປໂລດ ລົງລົດຄັນນັ້ນ ຂຶ້ນລົດຄັນນັ້ນໂລດ ໄປໂລດ ຂ້ອຍວ່າບໍ່ເກີນ 10 ປາຍເທົ່ານັ້ນຮອດ ບ່າຍໂມງໜຶ່ງຫຼື 2 ໂມງຮອດແລ້ວ. ອັນນັ້ນມັນຄືຂ້ອຍເວົ້າຫັ້ນແຫຼະ. ໂດຍ ມັນເປັນລົດໂດຍສານ ມັນຈັ່ງຊີ້ ເຂົາແລ່ນເອົາຄົນໂດຍສານ ທຳມະດາເນາະ ມັນບໍ່ແມ່ນວ່າຜູ້ດຽວເຮົາ. 6 ໂມງດີໆ ຈັ່ງຮອດ ເຫັນບໍ່ ບ່າວໂທຫາ ຂ້ອຍໂທຫາບ່າວ. ໂດຍ ກໍຈັ່ງວ່າຖາມຂ່າວເພິ່ນຢູ່ພີ່ນ້ອງເອີຍ ບ່າວຕູນເຂົ້າມາມື້ວານນີ້ ກໍເລີຍວ່າຢູ່ໃສຫັ້ນນະ. ພວກນັກຂ່າວເຂົາຊິເອົາໄປສົ່ງເອງດອກ ຄິດວ່າ ມັນພັດຄ່ຳຊະ. ໂດຍ ເຮົານີ້ກໍວ່າອັນນັ້ນລຸງເພິ່ນເວົ້າ ກໍແລ້ວ ອັນນ່າ ນ້ອງຊາຍວ່າຊິເຕີມໃຫ້ດອກ ອັນນ້ຳມັນລົດຊ່ຳນີ້ມາສົ່ງອັນພວກເຈົ້າຫັ້ນນະ. ເຈົ້າ ເຈົ້າ ໂດຍ. ເຂົາກໍມາເວົ້າແນວນັ້ນ ບໍ່ຍາກ. ເອີ ເຖິງເຂົາກໍບໍ່ເອົາເຕີມດອກ ຄັນວ່າເຂົາໄດ້ເອົາເຮົາມາກໍໄດ້. ຂອງເຂົາພວກນີ້ເຂົາມັນອັນນັ້ນຢູ່ແລ້ວ. ບໍ່ ແຕ່ເຮົາກໍຊິອອກໄປຮັບເອົາແລ້ວ ເຂົ້າມາບໍ່ໄດ້ໃຫ້ເສຍເງິນເສຍຄຳດອກ ກໍຊິພາມາຮອດຈອດເຖິງຫັ້ນແຫຼະ ແຕ່ວ່າໄດ້ຍິນ ທີ່ແລ້ວເນາະ. ໂດຍ ກໍເຮືອນແຕ່ຊານເປັນເຂົ້າປາອາຫານແຫ້ງ ແມ່ນບໍ່ລະ? ແມ່ນ ຫາແຈກພວກທີ່ທຸກຍາກປາກໝອງ ແມ່ນ ຊ່ວຍເຫຼືອສັງຄົມວ່າຊັ້ນຊະ. ໂດຍ ແມ່ນ ຖືກຕ້ອງ ຖືກ ເຂົາແນວນີ້ ແມ່ນ ເຮົາຊິໄປທຳນອງແບບຊີ້ຫັ້ນນະ ກະໃນເມື່ອພໍ່ຕູ້ ຜູ້ສາວເຂົາຄືບໍ່ເອົາມາໃຫ້ຊັ້ນ ເອົາມາໃຫ້ ເຂົາໄປວ່າຊິຍັງຜູ້ສາວ ເຂົາເອົາມາແຕ່ເຂົ້າແຕ່ນ້ຳແຕ່ນັ້ນແຕ່ນີ້. ໂອ້ຍເນາະ ພີ່ນ້ອງເອີຍ ເຈົ້ານ້ອຍໆເລັກໆ ເອົາ ເອົາໄປຈັ່ງໃດ ຂອງແນວລາວບໍ່ໄດ້ຄິດຫຍັງ ຄິດຫາແຕ່ຜູ້ສາວນ້ອຍໆ ເນາະ ບໍ່ດອກ ພໍ່ຕູ້ເຈົ້າກໍໄດ້ເມື່ອຍນີ້ເນາະ ໂອ້ຍ ເອົາໄປຂ້າຂ້ອຍ ໄປຈ້າງໄປເຈົ້າເຖົ້າລູກໆກັນນີ້ ເວົ້າດຽວ ເອົາ ພີ່ນ້ອງເອີຍ ເວົ້າດ້ວຍຫົວມ່ວນ ແລ້ວບັດນີ້ທາງຕູ້ພໍ່ຊິອັນເມືອມື້ໃດຊັ້ນນະ? ວ່າມື້ອື່ນໄດ້ຊິເມືອ. ເອີ ເດີນທາງມື້ອື່ນ ເດີນທາງມື້ອື່ນນີ້ແຫຼະ. ໂອ້ຍເນາະ ເພິ່ນສອງຄືນ ພໍໄດ້ມາ ເຫັນຕາເຫັນຕາກັນ ຈື່ຈຳກັນແຫຼະ. ໂດຍ ເອົາ ກໍດີແລ້ວບາດນີ້ເນາະ ມາ ເອົາເພິ່ນເມືອນຳ ກໍເອົາເພິ່ນເມືອນຳ ເມຍເພິ່ນເມືອນຳກໍແລ້ວແຕ່. ຄັນເພິ່ນວ່າ ໂອ້ ບໍ່ໃຫ້ແລ້ວເມຍຂ້ອຍນີ້ ວ່າບໍ່ໃຫ້ບໍ່ໄດ້ເດ້ ເມຍແຕ່ເດັກນ້ອຍ. ໂດຍ ເຂົາຢູ່ຜູ້ດຽວ ເຂົາມັນຕ່າງເຫງົາໃດ ເຂົາໄປໄລ່ລາງວັນ ຢູ່ຈັກ ບໍ່ໄດ້ລັກລູກລັກລູກເດ້. ເລື່ອງເຂົາ ອັນນັ້ນຂອງຢູ່ງາຕາມເຂົາ ເຂົາຢາກໄປນຳ ໄປກໍໃຫ້ໄປນຳ. ເຮົາພັດຊິລົງມື້ນີ້ ແຕ່ກໍນຶກວ່າຄຳລົງມື້ນີ້ແຫຼະ ກໍລົງພ້ອມກັນກໍໄດ້ນະ ລົງວັດຊິວນູ ແລ້ວເຈົ້າກໍນັ່ງລົດທຸກຄົນ. ມື້ອື່ນສຳພາດກໍບອກວ່າຕູນກໍໄດ້ ເພິ່ນຕິດລົດເພື່ອນເຮົາ. ແມ່ນ ເຮົາພັດລົງມື້ນີ້ຕົວະ ກໍຊິວ່ານີ້ ເອົາມານອນນຳເຈົ້າຂອງຄືນເນາະ. ແລ້ວກໍຈັ່ງຄ່ອຍ ເມືອໂລດ ມັນກໍເມື່ອຍແລ້ວ ມາປຸບເມືອປັບ ບໍ່ໄຫວ. ເອົາ ກໍມີເວລາແລ້ວກໍເມືອຢ້ຽມຢາມຖາມຂ່າວທາງບ້ານເນາະ ທາງປະຕູ ເຈົ້າ ຈະພັງເດີ ເຈົ້າ ພວກເຮົາຮູ້ອ້າຍນ້ອງເຮົາບັດນີ້ ຄືພວກເຮົາຈະມາກໍມາ ບັດເຮົາຮູ້ຈັກບ່ອນຢູ່ເດ້. ແມ່ນ ຖືກຕ້ອງ ເສັ້ນທາງມາແຫຼະ ແມ່ນ ຄືວ່າຂ້ອຍຊິເອົາເພິ່ນເມືອເນາະ ໂດຍ ເພິ່ນກໍຮູ້ຈັກແລ້ວເສັ້ນທາງເມືອບ້ານ ເພິ່ນຢາກເມືອກໍເມືອບ້ານນີ້ ແມ່ນ ສົມມຸດວ່າຫັ້ນນະ ເມືອສັກຄັ້ງໜຶ່ງຊະເນາະ. ກູກໍມີນ້ອງ ກູກໍມີຫຼານ ກູກໍບໍ່ອຶດ ກູເມືອຫາລູກຫາຫຼານກູກໍແລ້ວແຕ່ ໂອ້ຍ ກູບໍ່ເມືອຫາເຂົາດອກ ກູຊິຕາຍຢູ່ນີ້ ກໍແລ້ວແຕ່ ກໍແລ້ວແຕ່ລາວເນາະ. ແມ່ນ ແມ່ນ ຖືກຕ້ອງເນາະ. ແມ່ນບໍ່ລະວະ? ແມ່ນ ພໍ່ໃຫຍ່ພໍ່ຕູ້ເວົ້າເລີຍ ຖືກ ຖືກ ຖືກເນາະ ໄປມາຫາສູ່ຮູ້ຈັກກັນຊີ້ແລ້ວກໍໂອເຄຫັ້ນນະ. ມຶງຢ່າເວົ້າຍາວ ມຶງມີເງິນຈ້າງລົດໃຫ້ກູບໍ່ເທົ່ານັ້ນນະ? ໂອ້ຍ ເງິນຫາໃຜຫາມັນ. ເອີ ແບບນັ້ນແຫຼະ ກູມັກ ບໍ່ໄດ້ຫານຳກັນ. ເອີ ແມ່ນຄວາມ ເງິນສົ່ງໃຜໄປເຊື່ອມັນ. ກູມາຫາມຶງກໍຍັງເງິນກູເອງຈ້າງ ມຶງມາກູໃຫ້ກູຈ້າງໃຫ້ມຶງອີກ ວ່າກູກໍທຸກຕາຍ ແລ້ວ. ເອີ ບໍ່ໄຫວເດ້ເນາະ. ມຶງເປັນຜູ້ເປັນເສຍບັດນີ້ລະ ມຶງເສຍອາເຮຍໄດ້ນີ້. ເສຍກໍມີໂກ້ຄືບໍ່ຕູນແລ້ວ. ອ້າວ ມຶງບໍ່ຂີ່ມາຊື່. ໂອ້ ເອົາ ໂອເຄ ພີ່ນ້ອງເອີຍ ກໍຖືວ່າ ໂດຍ ເວົ້ານົວຫົວມ່ວນ ພີ່ນ້ອງເອີຍ ອ້າຍກັບນ້ອງເພິ່ນ ຫຼັງຈາກທີ່ຫ່າງຫາຍກັນໄປດົນພໍສົມຄວນເນາະ ກໍໄດ້ມາພົບມາເຈີກັນ ເຮົາກໍດີອົກດີໃຈນຳຫຼາຍໆເດີຕູ້ເດີ. ຮັກແພງກັນໄວ້ ຢູ່ດີມີແຮງເນາະ. ເພິ່ນບໍ່ເວົ້າບໍ່ຫຼາຍເດີ ບ່າວຕູນ. ເຈົ້າ. ຄັນເຈົ້າມາບັດນັ້ນ ເພິ່ນວ່ານ້ຳຊາ ນ້ຳກະທິງແດງ ເພິ່ນບໍ່ຢາກແລ້ວ. ເພິ່ນຢາກໄດ້ແຕ່ເຂົ້າສານສອບໜຶ່ງ. ເອີ ພໍໄດ້ເຂົ້າກິນບໍ່? ພໍໄດ້ເຂົ້າກິນ. ເອີ ບໍ່ມີເຂົ້າກິນນີ້ເມຍຊິໂຕນໜີໄດ້. ເມຍຊິໜີປະບໍ່? ເມຍຊິໜີປະໄດ້. ບໍ່ວ່າເດີ ໂຕນໜີກໍເອົາຜູ້ໃໝ່ໜ້ອຍ. ໄປເອົາ ບໍ່ມີກິນ. ເອີ ເຂົ້າກິນຊິບໍ່ມີ ເນາະ ນອນ ຄັນນອນຫິວນຳເຈົ້າຫັ້ນບໍ່? ເຂົາບໍ່ຮູ້ດອກ ມັນຈະເປັນຕົວເຂົາຮູ້ເວົ້າ ເຂົານອນນຳເຮົາ ເຂົາຈະຮູ້. ໂອເຄ ໂອເຄ ຕູ້ ໄປ ໄປ ບາດນີ້ ເອົາ ຢູ່ດີມີແຮງເດີຕູ້ເດີ. ສະບາຍດີ ສະບາຍດີ ໄປ ໄປ ບ່າວບຸນ ໂດຍ ໄປລຸງໜວດ ໄປ. ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງ. ໂອ້ຍ ບໍ່ມີຄ່າຍ້ອງເດີຕູ້ເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ຂໍຈົບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ສຳບາຍດີ.